ຮໂລ ຮໂລ ສະບາຍດີ ສະບາຍດີ ສະບາຍດີທຸກຄົນເນາະ. ເອົາ ຂອບຄຸນພະເຢຊູສຳລັບໃນອີກວັນໜຶ່ງເນາະ ທີ່ໄດ້ມີໂອກາດ ໄດ້ມີລົມຫາຍໃຈ. ຂອບຄຸນພະເຢຊູສຳລັບທຸກສິ່ງ. ເອແມນ ເອແມນ. ວັນນີ້ໄດ້ມີໂອກາດອີກວັນໜຶ່ງ ດຽວຈະມາຕອບຄຳຖາມຂອງພີ່ນ້ອງຜູ້ໜຶ່ງເນາະ ໄດ້ຖາມ ຕັ້ງຄຳຖາມວ່າ ເຮັດຈັ່ງໃດຈຶ່ງຈະມີຄວາມກ້າໃນການປະກາດຂ່າວປະເສີດ ຫຼື ເປັນພະຍານຝ່າຍພະເຢຊູ? ນ້ອງຄົນນີ້ບອກວ່າ ຄັ້ງໜຶ່ງເຄີຍມີຄວາມກ້າຫານ ແຕ່ເມື່ອປະເຊີນກັບການຂັດຂວາງ ຄິດວ່າ ເຊື່ອວ່າພໍ່ແມ່ເພິ່ນຍັງອາດຈະຍັງບໍ່ໄດ້ເຊື່ອໃນພະເຢຊູເນາະ ແລ້ວອາດຈະຖືກການຕໍ່ຕ້ານ ຫຼື ການໂຈມຕີພາຍໃນຄອບຄົວ ແລ້ວກໍຮູ້ສຶກແບບໃຈມັນບໍ່ກະຕືລືລົ້ນ ມັນບໍ່ມີຄວາມກ້າ ຢາກຈະປະກາດ ຢາກເປັນພະຍານຕໍ່ໄປ. ສະນັ້ນໃນວັນນີ້ຈະໃຫ້ຄຳຕອບຜ່ານພະວະຈະນະທຳຂອງພະເຈົ້າ ແລະ ກໍມີຫຼາຍຄົນທີ່ຂາດຄວາມກ້າຫານ ບໍ່ມີຄວາມກ້າທີ່ຈະເປັນພະຍານຝ່າຍພະເຢຊູ ຫຼື ປະກາດຂ່າວປະເສີດເນາະ. ເຮົາມານະມັດສະການພະເຈົ້າພະເຢຊູຄຣິດດ້ວຍກັນ ແລ້ວກໍດຽວຈະເອົາພະຄຳຂອງພະເຈົ້າມາຕອບ ພີ່ນ້ອງກໍຟັງໄປເນາະ. ນະມັດສະການພະເຈົ້າໃນບົດເພງທີ່ບອກວ່າ ພະວິນຍານຂອງພະເຈົ້າສູງສຸດເນາະ. ດຽວນະ ດຽວເຮົາກໍຈະຟັງເພງນະມັດສະການໄປພ້ອມໆກັນເນາະ. ດຽວເດີ ດຽວ ກຳລັງເປີດ ຟັງໄປນຳກັນ. ສະບາຍດີທຸກຄົນເດີ. ບາງຄັ້ງນີ້ເຮົາເປີດເພງແລ້ວກະນະມັດສະການ ໂຊກອິນ ຊຶມເຂົ້າໄປໃນການຊົງສະຖິດ ການປົກຄຸມ ການເຄື່ອນໄຫວຂອງພະວິນຍານບໍລິສຸດ ເຮັດໃຫ້ເຮົາມີກຳລັງເຫື່ອແຮງ. ສະບາຍດີລັດດາ ສະບາຍດີມະໂນລີ. ນະມັດສະການພະເຈົ້າດ້ວຍກັນ. ຮາເລລູຍາ. ພະວິນຍານພະເຈົ້າສູງສຸດ ເຊີນພະອົງສະຖິດທີ່ນີ້ ສຳແດງສິລິພະເຈົ້າ. ຮາເລລູຍາ. Yes. ພະເຈົ້າສູງສຸດ ເຊີນພະອົງສະຖິດທີ່ນີ້ ສຳແດງພະສິລິພະເຈົ້າຍິ່ງໃຫຍ່. ນະມັດສະການ. ຫັນຊົງລິດທາຄອບຄຸມເຮົາ ໃຫ້ແມ່ນ້ຳຂອງພະອົງຖ້ວມໄຫຼ ໃຫ້ແຜ່ນດິນຂອງພະອົງຂອງໃຈເຮົາ ພະສິລິອັນຊົງລິດທາເທລົງມາ ພະສິລິເຮືອງຮອງ. ພະວິນຍານບໍລິສຸດ ວິນຍານພະເຈົ້າສູງສຸດ ເຊີນພະອົງສະຖິດທີ່ນີ້ ສຳແດງພະສິລິພະເຈົ້າຍິ່ງໃຫຍ່. ຮາເລລູຍາ. Hello brothers, sister. ເຊີນພະອົງສະຖິດນີ້ ສຳແດງພະສິລິພະເຈົ້າຍິ່ງໃຫຍ່. ຮາເລລູຍາ. ສີລີອັນຊົງລິດທາປົກຫຸ້ມເຮົາ ໃຫ້ແມ່ນ້ຳຂອງພະອົງຖ້ວມໄຫຼ ໃຫ້ແຜ່ນດິນຂອງພະອົງຂອງໃຈເຮົາ. ພະສິລິອັນຊົງລິດທາເທລົງມາ ລົງມາ ພະສິລິເຮືອງລອງ ສິລິອັນຊົງລິດທາປົກຫຸ້ມເຮົາ ໃຫ້ແມ່ນ້ຳຂອງພະອົງຖ້ວມໄຫຼ ໃຫ້ແຜ່ນດິນຂອງພະອົງຂອງໃຈເຮົາ. ພະສິລິອັນຊົງລິດທາເທລົງມາ ພະສິລິເຮືອງລອງ ອັນຊົງລິດທາປົກຫຸ້ມເຮົາ ໃຫ້ແມ່ນ້ຳຂອງພະອົງຖ້ວມໄຫຼ ໃຫ້ແຜ່ນດິນຂອງພະອົງຂອງໃຈເຮົາ. ພະສິລິອັນຊົງລິດທາ Thank you, Jesus. ພະສິລິເຮືອງລອງ ໄດ້ຫາພາ ແຫວງຫາພາພາ ຢາກໄດ້ຫາພາຫາ ສະແຫວງຫາພາພາ ຮູ້ຈັກພະອົງ ຕ້ອງການພົບພະອົງ ຢາກຮູ້ຈັກພະອົງ ຕ້ອງການພົບພະອົງ ເທພະສິລິທີ່ແຫ່ງນີ້ ສິລິອັນຊົງລິດທາປົກຫຸ້ມເຮົາ ໃຫ້ແມ່ນ້ຳຂອງພະອົງຖ້ວມໄຫຼ ແຜ່ນດິນຂອງພະອົງຂອງໃຈເຮົາ ສິລິອັນຊົງລິດທາ ຮາເລລູຍາ ເທລົງມາ Jesus. ຮາເລລູຍາ ປົກຫຸ້ມເຮົາ ຖ້ວມໄຫຼ ອົງພະວິນຍານບໍລິສຸດ ຂອງໃຈເຮົາ ພະສິລິອັນຊົງລິດທາ ສິລິ ອັນຊົງລິດທາ ໃຫ້ແມ່ນ້ຳຂອງພະອົງຖ້ວມໄຫຼ ຮາເລລູຍາ ຂອບຄຸນພະເຢຊູ ຂອບຄຸນພະເຢຊູ ສິລິເຮືອງລອງ ໂອ້ ຮາເລລູຍາ Thank you, Jesus. ຮາເລລູຍາ. ເທລົງມາ ໂອ້ ເທລົງມາ. ຮາເລລູຍາ ຮາເລລູຍາ. ໂອ້ ເທລົງມາ. ຮັບເອົາ ເຊື່ອແລະຮັບເອົາການຊົງສະຖິດຂອງພະວິນຍານບໍລິສຸດ. ເຊື່ອແລະຮັບເອົາການເຕັມລົ້ນຂອງພະວິນຍານບໍລິສຸດ. ຮັບເອົາການເຈິມຂອງພະວິນຍານບໍລິສຸດ. ຮາເລລູຍາ. Thank you, Jesus. I believe and I receive the anointing of the Holy Spirit. I receive by faith in Jesus' name. Lord God, I receive overflow the unspeakable joy from your holy presence. Thank you, Jesus. Fill me, fill me with your spirit. ເຕັມລົ້ນ ເຕັມລົ້ນກັບພະວິນຍານບໍລິສຸດຂອງພະເຈົ້າ. ໂອ້ ຮາເລລູຍາ. ລູກຮັບເອົາ ລູກເຊື່ອ ລູກຮັບເອົາການຊົງສະຖິດອັນໜາແໜ້ນ ການເຕັມລົ້ນກັບພະວິນຍານບໍລິສຸດຂອງພະເຈົ້າ. ຮາເລລູຍາ. Thank you, Jesus. ໂອ້ ເທລົງມາ ພະວິນຍານຂອງພະເຈົ້າ ເທລົງມາ. ຮາເລລູຍາ. Yes, yes, yes. ຮາເລລູຍາ. ຮາເລລູຍາ. ລົງມາ ໂປດເທລົງມາ ໂປດເທລົງມາ. ເຊື່ອຢ່າງໃດໄດ້ຮັບຢ່າງນັ້ນ. ເຊື່ອຈັ່ງໃດໄດ້ຮັບແບບນັ້ນ. ໂອ້ ຮາເລລູຍາ. ຂອບຄຸນພະເຢຊູ. ບາງຄັ້ງນະມັດສະການພະເຈົ້ານີ້ຖືການສຳຜັດລະເມົາໄປເລີຍພີ່ນ້ອງ. ເໜືອຄຳບັນລະຍາຍ. ຊື່ນຊົມຍິນດີ ຊື່ນຊົມຍິນດີ. ອ້າວ ເອແມນ. ວັນນີ້ຈະມາຕອບຄຳຖາມຂອງນ້ອງຄົນໜຶ່ງເນາະ. ເພິ່ນຖາມວ່າ ຈະເຮັດຈັ່ງໃດຈະມີຄວາມກ້າຫານໃນການເປັນພະຍານ ຫຼື ໃນການຈະຕອບ ໃນການຈະປະກາດຂ່າວປະເສີດ. ຄວາມຮູ້ສຶກຂອງເຮົານີ້ ເມື່ອເຮົາຖືກການຕ້ານທານ, ການຂັດຂວາງ ຫຼື ການແຊກແຊງ ຫຼື ຖືກຄົນເວົ້າ, ຄົນໂຈມຕີ, ສຳລັບຄົນທີ່ຍັງບໍ່ໄດ້ໜັກແໜ້ນ ແລະ ຍັງບໍ່ທັນເຂັ້ມແຂງ, ຄວາມຮູ້ສຶກ ແລະ ຈິດໃຈອາດຈະຄອນແຄນໜ້ອຍໜຶ່ງເນາະ, ແຕ່ວ່າກະບໍ່ເປັນຫຍັງ, ກໍຮຽນຮູ້ໄປນຳກັນ. ທຸກຄົນກໍຈະມີເວລາຂອງໃຜມັນໃນການເຕີບໂຕ, ໃນການກ້າວບາດກ້າວທີ່ຈະຂຶ້ນໄປສູ່ການເປັນຜູ້ໃຫຍ່ໃນຝ່າຍວິນຍານ ຫຼື ຈະເປັນຜູ້ທີ່ເຂັ້ມແຂງ ແລະ ກ້າຫານ. ແຕ່ວ່າຈະໃຫ້ຄຳຕອບຜ່ານພະວະຈະນະທຳຂອງພະເຈົ້າ, ເຮັດຈັ່ງໃດເຮົາຈຶ່ງຈະມີຄວາມກ້າໃນການຮັບໃຊ້, ໃນການປະກາດຂ່າວປະເສີດ, ໃນການເປັນພະຍານຝ່າຍພະເຢຊູເນາະ. ຂໍເວົ້າຈາກປະສົບການຂອງຂ້ານ້ອຍເອງ, 30 ປີຂ້ານ້ອຍຮັບເຊື່ອພະເຢຊູນີ້ ຕັ້ງແຕ່ 1988 ເນາະ, 38 ປີແລ້ວບໍ? ຫຼາຍປີແລ້ວ ບໍ່ຈື່ລະ 30 ກວ່າປີລະ. ແຕ່ຕອນໃໝ່ໆເປັນໄວລຸ້ນນີ້ກໍຍັງບໍ່ກ້ານະ, ຍັງບໍ່ມີຄວາມກ້າ ຈົນມີປະສົບການກັບການເຕັມລົ້ນກັບພະວິນຍານບໍລິສຸດເນາະ. ເລີ່ມຈາກຈຸດນັ້ນແລ້ວກະຄວາມກ້າ ແລະ ຄວາມຮ້ອນ ຫຼາຍສິ່ງກຳລັງເພີ່ມເຂົ້າມາ ເພີ່ມເຕີມເຂົ້າມາ ເພີ່ມເຕີມເຂົ້າມາເນາະ. ໃນເລື່ອງລາວທີ່ຈະແບ່ງປັນໃນຄ່ຳຄືນນີ້ ຜ່ານພະວະຈະນະທຳຂອງພະເຈົ້າ ແລະ ຜ່ານຊີວິດຂອງຜູ້ຮັບໃຊ້ຂອງພະເຈົ້າ ຄືໂຢຮັນ ແລະ ເປໂຕເນາະ ໃນການປະກາດ ແລ້ວກໍຖືກຈັບຄຸກ ແລ້ວກໍຖືກຈັບໄປຂັງໃນຄຸກ. ຢູ່ໃນກິດຈະການບົດທີ 4 ເມື່ອເຂົາປ່ອຍ ເມື່ອເປໂຕກັບໂຢຮັນ ຄືຢອນເນາະ ໄດ້ຖືກປ່ອຍອອກມາແລ້ວ ແລະ ໃນພະຄຳຂອງພະເຈົ້າ ກິດຈະການບົດທີ 4 ຂໍ້ 18 ເນາະ ຂໍ້ 18 ແລ້ວ ລະພວກຜູ້ນຳໃນຍຸກນັ້ນໄດ້ຫັກຫ້າມ ເຂົາຈຶ່ງເອີ້ນເປໂຕກັບໂຢຮັນ ແລ້ວຫ້າມເດັດຂາດບໍ່ໃຫ້ກ່າວ ຫຼື ສອນຢ່າງໃດ ໃນພະນາມພະເຢຊູ. ໂຢຮັນ ຫຼື ເປໂຕ ໂຢຮັນ ຫຼື ຢອນ ຖືກການຫັກຫ້າມ, ຖືກການຂັດຂວາງ, ຖືກການປະນາມແບບເດັດຂາດ, ບໍ່ໃຫ້ປະກາດເລື່ອງຂອງພະເຢຊູ, ບໍ່ໃຫ້ກ່າວເລື່ອງຂອງພະເຢຊູເລີຍ ໃນກິດຈະການບົດທີ 4 ຂໍ້ 18. ຫ້າມ, ເຂົາຖືກຫ້າມເດັດຂາດ ບໍ່ໃຫ້ກ່າວເລື່ອງ, ບໍ່ໃຫ້ກ່າວ ຫຼື ສອນຢ່າງໜຶ່ງຢ່າງໃດໃນນາມພະເຢຊູນັ້ນ. ຝ່າຍເປໂຕກັບໂຢຮັນໄດ້ຕອບເຂົາວ່າ, ທີ່ຈະຟັງຄຳຂອງພວກທ່ານທັງຫຼາຍ ຫຼາຍກວ່າທີ່ຈະຟັງຄຳພະເຈົ້າ, ຈະເປັນການຊອບພະທຳ, ຈະເປັນການຊອບທຳຕໍ່ພະພັກຂອງພະເຈົ້າຫຼື? ອັນນີ້ຄືໂຢຮັນກັບເປໂຕຖາມຄືນ, ເພາະວ່າກຳລັງຖືກບີບ, ຖືກຫັກຫ້າມບໍ່ໃຫ້ປະກາດເລື່ອງຂອງພະເຢຊູ. ເປໂຕກັບໂຢຮັນວ່າ, ຖ້າພວກຂ້ານ້ອຍຈະຟັງພວກທ່ານນີ້ນະ, ມັນຈະເປັນທີ່ຊອບພໍພະໄທພະເຈົ້າຫຼື? ໃນການທີ່ບໍ່ໃຫ້ປະກາດເລື່ອງຂອງພະເຢຊູ, ໃນການທີ່ບໍ່ໃຫ້ປະກາດເລື່ອງຂ່າວປະເສີດ, ເລື່ອງຂອງພະເຈົ້າ, ເລື່ອງຂອງພະເຢຊູຄຣິດ. ແລ້ວຂໍ້ 20 ເນາະ, ຂໍພວກທ່ານຈົ່ງພິຈາລະນາເບິ່ງ, ເພາະວ່າຈະເປັນໄປບໍ່ໄດ້ທີ່ຈະໃຫ້ພວກຂ້າພະເຈົ້າອຳໄວ້ໃນສິ່ງທີ່ໄດ້ເຫັນ ແລະ ໄດ້ຍິນ. ນີ້ ອັນນີ້ອີກປະເດັນໜຶ່ງ. ຜູ້ຮັບໃຊ້ຂອງພະເຈົ້າໃນຍຸກແລກມີຄວາມກ້າ ເພາະພວກເພິ່ນປະສົບການກັບພະເຈົ້າເປັນການສ່ວນຕົວ, ເພິ່ນໄດ້ເຫັນ, ເພິ່ນໄດ້ຍິນເນາະ ກ່ຽວກັບພະເຢຊູຄຣິດເຈົ້າ. ແບບຊິໃຫ້ບໍ່ເວົ້າ, ບໍ່ເປັນພະຍານນີ້ຢູ່ບໍ່ໄດ້. ບັນດາຜູ້ທີ່ເຊື່ອໃນພະເຢຊູຄຣິດ ຫຼື ຄຣິສຕຽນກໍເຊັ່ນດຽວກັນ. ຖ້າຜູ້ໃດບໍ່ມີປະສົບການກັບພະເຈົ້າເປັນການສ່ວນຕົວ, ແລະ ຖ້າຫູວິນຍານນະບໍ່ໄດ້ຍິນສຽງຂອງພະເຈົ້າ, ຕາວິນຍານບໍ່ໄດ້ເປີດອອກ, ບໍ່ໄດ້ເຫັນໃນໂລກຂອງຝ່າຍວິນຍານ, ບໍ່ໄດ້ເຂົ້າໃຈໃນໂລກຂອງຝ່າຍວິນຍານ, ກໍຈະບໍ່ເກີດພະລັງອຳນາດ, ກໍບໍ່ຈະເກີດຄວາມກະຕືລືລົ້ນ, ກໍຈະບໍ່ມີການເຄື່ອນໄຫວອີ່ຫຍັງຢູ່ໃນພາຍໃນ, ໃນຈິດວິນຍານ ແລະ ຈິດໃຈຂອງເຮົາ. ຕ້ອງມີປະສົບການເນາະ. ສະນັ້ນ ບາດນີ້ ເມື່ອເປໂຕກັບໂຢຮັນຖືກຫ້າມແລ້ວ ມີຫຍັງເກີດຂຶ້ນ? ພວກເພິ່ນກັບທີມງານໄດ້ເຂົ້າມາລວມຕົວກັນອະທິຖານນະ ຈົນມາຮອດກິດຈະການບົດທີ 4 ຂໍ້ 31. ອັນນີ້ຄືຄຳຕອບ. ເຮັດຈັ່ງໃດຈະມີຄວາມກ້າໃນການປະກາດ ການເປັນພະຍານຝ່າຍພະເຢຊູ? ທັງໆທີ່ການປະກາດຂ່າວປະເສີດນີ້ເປັນພະມະຫາບັນຊາຂອງພະເຢຊູ, ແຕ່ຄຣິສຕຽນມາກມາຍກໍບໍ່ມີຄວາມກ້າໃນການປະກາດ, ໃນການເປັນພະຍານຝ່າຍພະເຢຊູ. ອັນນີ້ຄືພະມະຫາບັນຊາຂອງພະເຢຊູນະ, ຢູ່ໃນມາທາຍບົດທີ 28 ເລີ່ມຈາກຂໍ້ 19. ພະຄຳພີວ່າ ເຫດສະນັ້ນ ທ່ານທັງຫຼາຍຈົ່ງໄປ, ຈົ່ງເຮັດໃຫ້ຄົນທຸກຊາດເປັນລູກສິດ ຄືເປັນສາວົກ, ໃຫ້ເຂົາບັບຕິສະມາໃນນາມພະບິດາ, ພະບຸດ, ພະວິນຍານບໍລິສຸດ, ສັ່ງສອນເຂົາໃຫ້ຖືສາລະພັດທຸກສິ່ງຢ່າງທີ່ເຮົາໄດ້ສັ່ງເຈົ້າໄວ້. ນີ້ແຫຼະ ເຮົາຈະຢູ່ກັບພວກທ່ານທັງຫຼາຍທຸກໆວັນຈົນໝົດກັບ. ເປັນພະມະຫາບັນຊາຂອງພະເຢຊູປະການແລກ ຄືການປະກາດ, ຄືການປະກາດຂ່າວປະເສີດເນາະ. ອັນນີ້ກະຢູ່ໃນພະຄຳຂອງພະເຈົ້າຫຼາຍບ່ອນຫຼາຍທີ່ເນາະ, ແມ້ແຕ່ຢູ່ໃນມາລະໂກບົດທີ 16 ຂໍ້ 15 ກໍວ່າ ທ່ານທັງຫຼາຍຈົ່ງໄປທົ່ວໂລກ ປະກາດຂ່າວປະເສີດແກ່ມະນຸດທັງໝົດ, ທັງມະນຸດໂລກທັງໝົດ. ຈົ່ງໄປປະກາດຂ່າວປະເສີດໃຫ້ແກ່ມະນຸດທັງໝົດ. ອັນນີ້ຄືພະມະຫາບັນຊາ, ຄືຄຳສັ່ງຂອງພະເຢຊູຄຣິດ, ຄຳສັ່ງຂອງພະເຈົ້າໃຫ້ຄຣິສຕຽນທົ່ວໂລກມີໃຈຮ້ອນໃນການປະກາດ. ແຕ່ວ່າຄຳຖາມວ່າເປັນຫຍັງ ແລະ ຄຣິສຕຽນມາກມາຍເປັນລ້ານໆໃນບົນໂລກນີ້ ບໍ່ມີໃຈກ້າ, ຄົດຢູ່, ມິດຢູ່, ບໍ່ ບໍ່ກ້າເວົ້າ ບໍ່ກ້າເປັນພະຍານ. ອັນນີ້ຄືເຫດຜົນນະ. ເພາະຊີວິດຂອງຄຣິສຕຽນຢ່າງມາກມາຍ ບໍ່ມີສິດທິໃກ້ຊິດກັບພະເຈົ້າ, ບໍ່ມີປະສົບການເປັນການສ່ວນຕົວກັບອົງພະເຢຊູຄຣິດ, ກັບພະເຈົ້າ, ກັບອົງພະວິນຍານເປັນການສ່ວນຕົວ ແລະ ມັນຈຶ່ງບໍ່ມີສິ່ງໃດເກີດຂຶ້ນໃນພາຍໃນ. ບໍ່ມີການປ່ຽນແປງ, ບໍ່ມີຄວາມກະຕືລືລົ້ນ, ບໍ່ມີຄວາມຮ້ອນຮົນຢູ່ໃນພາຍໃນ ເພາະບໍ່ມີປະສົບການ. ເຮົາອາດຈະເຊື່ອ, ເຮົາອາດຈະອ່ານພະຄຳພີ, ແຕ່ໃນໂລກຂອງຄວາມເປັນຈິງຂອງຊີວິດເນຍ ເຮົາຍັງບໍ່ໄດ້ປະສົບການກັບພະເຈົ້າເປັນການສ່ວນຕົວ. ໂບດກໍໄປຢູ່ວັນອາທິດທຸກທິດ, ແຕ່ກໍຍັງອາຍ, ແຕ່ກໍຍັງບໍ່ກ້າ, ທັງໆເປັນຄຳສັ່ງ, ເປັນພະມະຫາບັນຊາຂອງພະເຢຊູ. ບັດນີ້ຢາກຈະໃຫ້ຄຳແນະນຳວ່າ ເຮົາຈະຮັບ, ເຮົາຈະມີຄວາມ, ເຮົາຈະໄດ້ຮັບ, ເຮົາຈະມີຄວາມກ້າດ້ວຍວິທີໃດ? ເຮົາຈະກ້າຫານເອງກໍບໍ່ໄດ້. ແມ່ນທຸກຄົນຢາກຈະມີຄວາມກ້າຫານ, ແຕ່ພັດບໍ່ກ້າທີ່ຈະເວົ້າເນາະ. ຄຣິສຕຽນໃນບົນໂລກນີ້ ຫຼິ້ນໂຊຊຽວມີເດຍ, ຫຼິ້ນໂຟນ, ຫຼິ້ນເຟສບຸກ, ຫຼິ້ນຕິກຕັອກ, ຫຼິ້ນຢູທູບ, ຫຼິ້ນອຶກກະທຶກນຶງນອງ, ແຕ່ໜ້ອຍຄົນທີ່ຈະກ້າເວົ້າເລື່ອງຂອງພະເຢຊູຜ່ານໂຊຊຽວມີເດຍ. ນີ້ຄືການທີ່ຈະມີຄວາມກ້າ. ອັນນີ້ຄືຈຸດເລີ່ມຕົ້ນ. ເມື່ອສາວົກເປໂຕກັບໂຢຮັນມາອະທິຖານແລ້ວ ກັບທີມງານ, ກິດຈະການບົດທີ 4 ຂໍ້ 31 ເມື່ອເຂົາອ້ອນວອນຈົບແລ້ວ, ບ່ອນທີ່ປະຊຸມນັ້ນກໍເກີດແຜ່ນດິນໄຫວ. ຄົນເຫຼົ່ານັ້ນຈຶ່ງເຕັມໄປດ້ວຍພະວິນຍານບໍລິສຸດທຸກຄົນ, ຈຶ່ງພາກັນປະກາດພະທຳຂອງພະເຈົ້າດ້ວຍໃຈກ້າຫານ. ເຫັນບໍ່? ການປະກາດພະທຳຂອງພະເຈົ້າດ້ວຍໃຈກ້າຫານ. ເຮັດຈັ່ງໃດສາວົກຂອງພະເຢຊູຈຶ່ງມີໃຈກ້າຫານໃນການປະກາດ? ປະການແລກ, ອີງຕາມກິດຈະການບົດທີ 4 ຂໍ້ 31 ຄືການອະທິຖານ. ການອະທິຖານ, ເມື່ອການອະທິຖານຄືການເຮົາສະແຫວງຫາ, ຄືການເຮົາຍອມຈຳນົນ, ຄືການທີ່ເຮົາເພິ່ງພະເຈົ້າຜູ້ຊົງພະຊົນ, ຜູ້ຊົງມີລິດທານຸພາບ, ຄືການທີ່ເຮົາບໍ່ໄດ້ເຮັດສິ່ງໜຶ່ງສິ່ງໃດຕາມລຳພັງໃຈເຮົາ, ແຕ່ເຮົາຂໍສະຕິປັນຍາ, ຂໍກຳລັງ, ຂໍການຊົງນຳ, ຂໍພະວິນຍານບໍລິສຸດຂອງພະເຈົ້າເປັນຜູ້ນຳໜ້າ. ບໍ່ວ່າຈະເປັນການເລື່ອງການຮັບໃຊ້, ເລື່ອງການປະກາດ ແລະ ເລື່ອງການຮັບໃຊ້ໃນທຸກຮູບແບບ, ເຮົາຕ້ອງເຊື່ອໃນພະລັງອະທິຖານ, ເລີ່ມຈາກການອະທິຖານ. ເມື່ອສາວົກອະທິຖານແລ້ວແມ່ນຫຍັງ? ພະຄຳພີວ່າເກີດແຜ່ນດິນໄຫວ. ພະເຈົ້າຄອນເຟີມ, ພະອົງເຄື່ອນໄຫວຈົນສັ່ນ, ເຮັດໃຫ້ພື້ນດິນຂອງໂລກນັ້ນສັ່ນສະທ້ານ, ແຜ່ນດິນໄຫວ. ຕໍ່ມາມີຫຍັງເກີດຂຶ້ນ? ຕໍ່ມາເຂົາ, ຄົນເຫຼົ່ານັ້ນຄືຄົນທີ່ກຳລັງອະທິຖານຢູ່. ພະຄຳພີວ່າ ທຸກຄົນນະເຕັມລົ້ນດ້ວຍພະວິນຍານບໍລິສຸດ. ເມື່ອເຕັມລົ້ນດ້ວຍພະວິນຍານບໍລິສຸດແລ້ວມີຫຍັງເກີດຂຶ້ນ? ມີໃຈກ້າທີ່ຈະປະກາດ. ອະທິຖານ, ການອະທິຖານນຳເຮົາໄປເຖິງການເຕັມລົ້ນກັບພະວິນຍານບໍລິສຸດ. ຄົນທີ່ມັກອະທິຖານ, ເຂົ້າເຝົ້າ, ອະທິຖານ, ອ້ອນວອນ, ວິງວອນ, ເຂົ້າເຝົ້າ, ຄົນນັ້ນນະ, ບຸກຄົນນັ້ນ ຫຼື ຊຸມຊົນນັ້ນ ຫຼື ກຸ່ມນັ້ນ ຈະຖືກການເຄື່ອນໄຫວຂອງພະວິນຍານບໍລິສຸດຢ່າງຕໍ່ເນື່ອງ, ຈະປະສົບການກັບອຳນາດ, ກັບລິດເດດ, ກັບການຫົດສົງ, ກັບການເຈີມຂອງພະວິນຍານບໍລິສຸດຂອງພະເຈົ້າ, ຈະພົບກັບການອັດສະຈັນຂອງພະເຈົ້າ, ການສຳແດງຂອງພະເຈົ້າຫຼາຍຂຶ້ນ, ຫຼາຍຂຶ້ນ. ສະນັ້ນ, ຢ່າເມື່ອຍລ້າໃນການອະທິຖານ. ຄົນທີ່ບໍ່ອະທິຖານນັ້ນນະ, ຄຣິສຕຽນທີ່ບໍ່ອະທິຖານ ເປັນຄຣິສຕຽນທີ່ອ່ອນແອ ແລະ ເປັນຄຣິສຕຽນທີ່ພ່າຍແພ້ແລ້ວນະ. ຊິໄປໂບດທຸກທິດກໍຍັງພ່າຍແພ້ຢູ່. ເພາະວ່າການອະທິຖານຄືການຄຸຍ, ການສົນທະນາ, ຄືການອະທິຖານ ຄືການທີ່ມີສິ່ງທີ່ໃກ້ຊິດ, ມີເຍື່ອໃຍ, ມີຄວາມຜູກພັນກັບພະອົງເປັນການສ່ວນໂຕ. ໃນພະຄຳຂອງພະເຈົ້າໃນ 1 ເທສະໂລນິກາ ຫຼື ນິເກ ບົດທີ 5 ຂໍ້ 17 ວ່າ ຈົ່ງອ້ອນວອນຢູ່ບໍ່ຂາດ. ແລ້ວໃນພະຄຳຂອງພະເຈົ້າຢູ່ໃນ ເອເຟໂຊນະ ເອເຟໂຊ ຫຼື ເອເຟຊັສ ບົດທີ 6 ພະຄຳພີບອກວ່າເນາະ ບົດທີ 6 ຂໍ້ 18 ບອກວ່າ ຈົ່ງອ້ອນວອນ ແລະ ໄຫວ້ວອນທຸກຢ່າງ, ຈົ່ງອ້ອນວອນໂດຍພະວິນຍານທຸກເວລາ. ການອ້ອນວອນ, ການອະທິຖານ ມັນເປັນຈຸດເລີ່ມຕົ້ນຂອງພະລັງອຳນາດການປ່ຽນແປງ, ການຟື້ນຟູພາຍໃນ, ເພາະພະເຈົ້າພະວິນຍານບໍລິສຸດ ພະອົງຟັງຄຳອ້ອນວອນຂອງຄົນຂອງພະເຈົ້າ ແລະ ພະອົງເຄື່ອນໄຫວຢູ່ໃນພາຍໃນຂອງເຮົາ. ໃນພະຄຳພີຂໍ້ນີ້ ພວກເພິ່ນເຕັມລົ້ນດ້ວຍພະວິນຍານບໍລິສຸດ ແລະ ເພິ່ນກໍມີຫຍັງ? ໃຈກ້າຫານເດ້. ຄຳຕອບ ຜູ້ໃດເປັນຄົນທີ່ຢ້ານ ທັງຢ້ານ ແລະ ທັງອາຍ ໃຫ້ເລີ່ມຈາກການອະທິຖານ, ອະທິຖານຫຼາຍໆ, ມີການອະທິຖານ, ມີການສາມັກຄີທຳ, ຢ່າຂາດ, ເຂົ້າໄປ, ເຂົ້າໄປນະມັດສະການ, ອະທິຖານ, ອະທິຖານ, ແລ້ວຈະພົບກັບການສຳແດງ, ການເປີດເຜີຍ, ຈະປະສົບການກັບການເຕັມລົ້ນກັບພະວິນຍານບໍລິສຸດນະ. ຢາກເຊື້ອເຊີນຄຣິສຕຽນໃນບົນໂລກນີ້ທັງຫຼາຍ, ຢ່າເມື່ອຍລ້າໃນການອະທິຖານ, ຢ່າເມື່ອຍລ້າໃນການເຂົ້າເຝົ້າ. ນີ້ຄືຈຸດເລີ່ມຕົ້ນຂອງພະລັງອຳນາດ, ການມີຊີວິດຊີວານະ, ເພາະວ່າພະວິນຍານບໍລິສຸດ, ພະວິນຍານຂອງພະເຈົ້າຈະເຄື່ອນໄຫວຜ່ານການທູນຂໍ, ຜ່ານການອະທິຖານເນາະ. ຈັ່ງຊັ້ນ ອັນນີ້ຄືຄຳຕອບທີ່ຊັດເຈນ. ເພາະວ່າຄວາມຢ້ານນະ, ຄວາມຢ້ານຄວາມອາຍນັ້ນບໍ່ໄດ້ມາຈາກພະເຈົ້າເນາະ. ອາຈານເປົາໂລເວົ້າຢ່າງຊັດເຈນນະ, ຢູ່ໃນໂຣມບົດທີ 1 ຂໍ້ 16 ເພິ່ນບອກວ່າເນາະ, ເພາະວ່າເຮົາບໍ່ມີຄວາມລະອາຍສຳລັບຂ່າວປະເສີດ, ເພາະຂ່າວປະເສີດນັ້ນເປັນລິດເດດຂອງພະເຈົ້າ. ພີ່ນ້ອງອາຍບໍ່? ຖາມຄຣິສຕຽນລາວໄທໃນບົນໂລກນີ້ ພີ່ນ້ອງອາຍບໍ່? ພີ່ນ້ອງອາຍຂ່າວປະເສີດບໍ່? ພີ່ນ້ອງອາຍເລື່ອງຂອງພະເຢຊູບໍ່? ຢ່າອາຍນະ, ບໍ່ມີຫຍັງຈະອາຍ ແລະ ບໍ່ຕ້ອງຢ້ານ. ເປັນພະຍານ ແລະ ປະກາດຕໍ່ໄປ. ເອແມນ. ສະນັ້ນ ຖ້າຜູ້ໃດຢ້ານ, ຄວາມຢ້ານ, ຄວາມອາຍບໍ່ໄດ້ມາຈາກພະເຈົ້ານະ. ສະນັ້ນ ອາຈານເປົາໂລຢ່າງຊັດເຈນນະ ຢູ່ໃນ 2 ຕີໂມທຽວເນາະ, Second Timothy chapter 1 verse 7, 2 ຕີໂມທີ ຫຼື ຕີໂມທຽວ ບົດທີ 1 ຂໍ້ 7. ພະເຈົ້າໃນສະບັບລາວໄທກໍບອກວ່າ ພະເຈົ້າບໍ່ໄດ້ປະທານຈິດໃຈອັນຢ້ານກົວ, ແຕ່ປະທານຫຍັງ? ລິດເດດ ແລະ ຄວາມຮັກ ແລະ ການຮູ້ຈັກບັງຄັບຕົນ. ແຕ່ໃນພາສາອັງກິດແບບນີ້ເນາະ, For God give us a spirit, give us a spirit not of fear, but of power and love and self control. ກໍຄືຄວາມໝາຍວ່າພະເຈົ້າບໍ່ໄດ້ປະທານ, ຖ້າແປ the spirit of fear ກໍຄືວ່າພະເຈົ້າບໍ່ໄດ້ປະທານຈິດວິນຍານແຫ່ງການຢ້ານກົວ. ສະນັ້ນການຢ້ານກົວນີ້, ຄວາມຢ້ານນີ້ ມັນບໍ່ແມ່ນພຽງແຕ່ຄວາມຮູ້ສຶກອາລົມ, ແຕ່ມັນເປັນວິນຍານ the spirit of fear. ສັ່ງວິນຍານໃຫ້ປະຕິເສດວິນຍານໃນການຢ້ານກົວ. ຜູ້ໃດມີຄວາມຢ້ານ, ຜູ້ໃດມີຄວາມອາຍໃນການປະກາດຂ່າວປະເສີດ, ໃນການເປັນພະຍານຝ່າຍພະເຢຊູ, ບາງຄົນກໍຢ້ານໃນການຮ້ອງເພງ, ການນະມັດສະການ, ສັ່ງວິນຍານໃນການຢ້ານກົວອອກໄປ. ປະຕິເສດວິນຍານໃນຄວາມອັບອາຍ, ວິນຍານໃນການຢ້ານກົວ. ໃນພະນາມພະເຢຊູ, ເຮົາສັ່ງວິນຍານຊົ່ວເຫຼົ່ານີ້. ມັນບໍ່ມີສິດທິອຳນາດຢູ່ເໜືອໃນຊີວິດຂອງເຮົາ. ມັນຈະບໍ່ຄອບຄຸມໃນຊີວິດຂອງເຮົາ. ເຮົາສັ່ງດ້ວຍສິດທິອຳນາດໃນນາມພະເຢຊູ. ວິນຍານແຫ່ງການຢ້ານກົວ, ວິນຍານຂີ້ອາຍ, ອອກໄປໃນພະນາມພະເຢຊູ. ພີ່ນ້ອງທີ່ຮັກ, ຂ້ານ້ອຍເປັນຜູ້ໜຶ່ງ, ພີ່ນ້ອງຫຼາຍຄົນບໍ່ໄດ້ຮູ້, ຂ້ານ້ອຍກໍເປັນ, ຕອນຂ້ານ້ອຍໜຸ່ມນີ້ ຂ້ານ້ອຍກໍເປັນຄົນທີ່ເວົ້າບໍ່ເປັນ, ບໍ່ມັກເວົ້າ, ມັກງຽບໆ. ແຕ່ເມື່ອໄດ້ພົບເຕັມລົ້ນກັບພະວິນຍານບໍລິສຸດແລ້ວ, ການປ່ຽນແປງມັນເກີດຂຶ້ນ, ເກີດມີຄວາມກ້ານະ, ເກີດມີຄວາມກ້າຫານ. ຢາກເວົ້າແລ້ວເກີດຄວາມຮ້ອນ ແລ້ວມັນຢູ່ບໍ່ໄດ້. ຖ້າຜູ້ໃດມີປະສົບການແລະເຂົ້າໃຈ ບໍ່ແມ່ນວ່າການຮັບໃຊ້ ການປະກາດ ການເທດ ການສອນນີ້ ບໍ່ແມ່ນຄິດມາແລ້ວກໍຊິເວົ້າ ຊິເປັນພະຍານໂລດ. ເຮົາຕ້ອງມີປະສົບການການເຄື່ອນໄຫວ ແລະ ການເຕັມລົ້ນກັບພະວິນຍານບໍລິສຸດຂອງພະເຈົ້າ. ທຸກຢ່າງເລີ່ມຈາກອົງພະວິນຍານບໍລິສຸດຂອງພະເຈົ້າ. ແມ້ແຕ່ສາວົກຂອງພະເຢຊູນະ ໃນກິດຈະການບົດທີ 1 ຂໍ້ 8 ທ່ານທັງຫຼາຍຈະໄດ້ຮັບລາຊະທານລິດເດດ ເມື່ອພະວິນຍານລົງມາເຖິງທ່ານ. ພະເຢຊູວ່າ ທ່ານຈະເປັນພະຍານຝ່າຍເຮົາ ຈາກກຸງເຢຣູຊາເລັມ ຈາກຢູເດຍ ສະມາເຣຍ ໄປເຖິງທີ່ສຸດປາຍແຜ່ນດິນໂລກ. You will receive power when the Holy Spirit come upon you. ທ່ານທັງຫຼາຍຈະໄດ້ຮັບລາຊະທານລິດເດດ ເມື່ອພະວິນຍານບໍລິສຸດລົງມາເໜືອທ່ານ. ຂອບຄຸນພະເຢຊູ. ໃນ 2 ຕີໂມທຽວ Second Timothy ບົດທີ 1 ຂໍ້ 7 ກໍວ່າ ພະເຈົ້າບໍ່ໄດ້ປະທານຈິດວິນຍານແຫ່ງຄວາມຢ້ານກົວ ແຕ່ພະເຈົ້າປະທານລິດອຳນາດ power. ພະເຈົ້າປະທານລິດເດດ ລິດເດດແຫ່ງພະວິນຍານບໍລິສຸດ. ຈັ່ງຊັ້ນຢາກໜູນໃຈພີ່ນ້ອງ ຄົນທີ່ຢ້ານ ຄົນທີ່ອາຍນີ້ ຄືຄົນຂາດລິດເດດຂອງພະວິນຍານ. ຄົນທີ່ຢ້ານ ຄົນທີ່ອາຍ ເພາະຊີວິດບໍ່ໄດ້ມີຊີວິດທີ່ໃກ້ຊິດກັບພະວິນຍານບໍລິສຸດ ບໍ່ໄດ້ເຕັມລົ້ນກັບພະວິນຍານບໍລິສຸດ ບໍ່ມີປະສົບການໃນຄວາມລ້ຳເລິກກັບພະວິນຍານບໍລິສຸດ ກັບອຳນາດ ກັບລິດເດດ ກັບການຫົດສົງ ການເຈີມຂອງພະວິນຍານ ຫຼື ການຊົງສະຖິດອັນໜາແໜ້ນ. ແລະ ເມື່ອເຮົາມີປະສົບການກັບພະເຈົ້າຢ່າງເລິກນີ້ ພະວິນຍານບໍລິສຸດຈະເຄື່ອນຢູ່ໃນພາຍໃນ ແລະ ເຮົາກໍຈະປະກາດເປັນພະຍານຮັບໃຊ້ ມັນເປັນແບບອອໂຕມາຕິກໄປເລີຍນະ. ມັນບໍ່ຕ້ອງມີລີລາ ມັນບໍ່ຕ້ອງມີວິທອກວິທີຫຍັງມາກມາຍ. ພະວິນຍານສຳຜັດເຄື່ອນນຳໄປ ໄປໃດກໍຊິໄປ ໄປແບບລົມຫັ້ນແຫຼະ. ຂອບຄຸນພະເຢຊູເນາະ. ຈັ່ງຊັ້ນໜູນໃຈພີ່ນ້ອງ ຖ້າຢາກມີໃຈກ້າຫານ ແລະ ໃຈກ້າຫານນີ້ນະ ມັນບໍ່ແມ່ນພຽງແຕ່ເລື່ອງການຮັບໃຊ້. ມີໃຈກ້າຫານທີ່ຈະກະທຳໃນສິ່ງດີ. ແຕ່ສິ່ງທີ່ມັນເປັນເນື້ອໜັງ ສິ່ງທີ່ມັນບໍ່ເປັນຕາເລື່ອງຫັ້ນນະ ສິ່ງທີ່ມັນເປັນຄວາມບາບນີ້ ມະນຸດນີ້ໄວບໍ່? ເຮົາໄວທີ່ຈະເຮັດຈະທຳແມ່ນບໍ່? ຄືບໍ່ອາຍລະ? ແຕ່ເວົ້າເລື່ອງພະເຈົ້ານີ້ ໂອ້ຍ ສັ່ນທົດໆຢູ່ ໜ້າແດງເຫື່ອໄຫຼ. ບາງຄົນຈັບໄມນີ້ຊິຊັອກລະ ສັ່ນລະ ໄປເຫຼືອໄປຢືນຢູ່ຕໍ່ໜ້າຄົນນີ້ ຄ້າງລະ ເວົ້າບໍ່ເປັນລະ ສັ່ນໆ ເຊັນໆລະ. ຂາດປະສົບການ ນັ້ນຄືການຂາດປະສົບການກັບພະວິນຍານບໍລິສຸດ ກັບລິດເດດຂອງພະເຈົ້າ. ເມື່ອພີ່ນ້ອງເຂົ້າມາຢູ່ໃນການຊົງສະຖິດອັນໜາແໜ້ນ ອັນການເຕັມລົ້ນກັບພະວິນຍານບໍລິສຸດນະ ພະອົງໃຫ້ເຫື່ອ ພະອົງປະທານເຫື່ອແຮງ ພະອົງປະທານສະຕິປັນຍາ ພະອົງປະທານຄຳເວົ້າ ພະອົງປະທານຄວາມກ້າຫານ ພະອົງປະທານທຸກຢ່າງເນາະ. ຈັ່ງຊັ້ນ ອັນນີ້ເປັນຂໍ້ມູນຈາກຫຼັກພະຄຳຂອງພະເຈົ້າວ່າ ເຮົາຈະມີຄວາມກ້າຫານໃນການຮັບໃຊ້ ໃນການປະກາດ. ອັນນີ້ຂ້ານ້ອຍວ່າຈາກປະສົບການຂ້ານ້ອຍເດ້ພີ່ນ້ອງ 30 ປີຫຼັງນີ້ ໂອ້ຍ ສັ່ນລະຢູ່ຕໍ່ໜ້າຄົນນີ້. ດຽວນີ້ນີ້ ໂອ້ຍ ຍື່ນໄມໃຫ້ເລີຍ. ມັນຮ້ອນ ມັນຮົນແຕ່ລະມື້ແຕ່ລະວັນ ມັນຢູ່ບໍ່ໄດ້. ເມື່ອເຮົາໄດ້ຖືກການສຳຜັດກັບພະວິນຍານບໍລິສຸດ ເຮົາໄດ້ຮັບການເຕີມເຕັມ ການເຕັມລົ້ນ ມັນຄວາມສັນຕິສຸກ ຄວາມຮ້ອນຮົນ ຄວາມຍິນດີ ມັນລົ້ນ ມັນອັ່ງຢູ່ໃນພາຍໃນລະ ລະມັນຢາກ ເຮົາເອງນະ ເພາະວ່າພະວິນຍານຄືພະເຈົ້າແຫຼະ ເປັນຜູ້ເຄື່ອນໄຫວ ທຳງານຢູ່ໃນພາຍໃນ ກໍຢາກແບ່ງປັນສັນຕິສຸກ ແບ່ງປັນຄວາມຍິນດີ ແບ່ງປັນຄວາມຫວັງ ແບ່ງປັນຄວາມຮັກ ແລະ ເລື່ອງຄວາມລອດພົ້ນໂດຍອົງພະເຢຊູຄຣິດ ໃນນາມພະເຢຊູຄຣິດ. ຢາກໃຫ້ມະນຸດໃນບົນໂລກນີ້ ໄດ້ມີປະສົບການ ໄດ້ຮັບ. ເອເມນ. ສະນັ້ນ ການທີ່ເຮົາມີຄວາມກ້າ ມີຄວາມກະຕືລືລົ້ນ ຮ້ອນຮົນນີ້ ມັນບໍ່ແມ່ນພຽງແຕ່ຄວາມກ້າຫານເວົ້າສຽງດັງ, ແຕ່ຄົນທີ່ເມື່ອຖືກການເຄື່ອນໄຫວທຳງານຂອງພະວິນຍານບໍລິສຸດ ມີຄວາມກ້າ ມີໂວຫານ ບໍ່ຢ້ານບໍ່ອາຍນີ້ ມັນມີສັນຕິສຸກພາຍໃນ. ເພາະເຮົາມີເສລີພາບໃນພະວິນຍານ. ຄົນທີ່ຢ້ານນີ້ນະ ຄົນທີ່ຢ້ານທີ່ອາຍນັ້ນ ນັ້ນໝາຍວ່າຍັງບໍ່ມີເສລີພາບເດີ້. ກໍຄືວ່າຊີວິດຫັ້ນຍັງບໍ່ໄດ້ຍອມໃຫ້ພະວິນຍານບໍລິສຸດຊົງນຳ. ເພາະພະຄຳຂອງພະເຈົ້າຊົງບອກວ່າ ພະວິນຍານຂອງອົງພະຜູ້ເປັນເຈົ້າຢູ່ທີ່ໃດ ເສລີພາບຢູ່ທີ່ນັ້ນ. ເມື່ອພະວິນຍານບໍລິສຸດຂອງພະເຈົ້າເຄື່ອນໄຫວຢູ່ໃນພາຍໃນເຮົາ ເຮົາກະມີເສລີພາບ. ຄຳວ່າມີເສລີພາບ ກໍບໍ່ຢ້ານ ກໍບໍ່ອາຍ ບໍ່ໄດ້ຄ້ອຍໃຈ ບໍ່ໄດ້ນ້ອຍໃຈ ບໍ່ໄດ້ອິດສາບັງບຽດຜູ້ໃດ ບໍ່ມີອາການຂອງທາງລົບ ບໍ່ມີຄວາມຮູ້ສຶກ ແລະ ແບບຄວາມຄິດ ແລະ ອາການຄວາມຮູ້ສຶກແບບລົບ ແຕ່ມັນມີແຕ່ຄວາມປີຕິຍິນດີ ເຕັມລົ້ນກັບຄວາມຮັກ ເຕັມລົ້ນກັບສັນຕິສຸກ ເຕັມລົ້ນກັບຄວາມຍິນດີ ຄວາມຫວັງ ແລ້ວກໍຢາກໜູນໃຈ ແລ້ວກໍຢາກແບ່ງປັນນະ. ເອົາຈັ່ງຊີ້ແຫຼະ ເພາະອົງພະວິນຍານ ຖ້າຊີວິດໃດນະ ຖືກການທຳງານ ຖືກການເຄື່ອນໄຫວ ຖືກພະວິນຍານບໍລິສຸດຂະເຍົາໃນຫົວໃຈນີ້ ຢູ່ບໍ່ໄດ້. ຊິຢູ່ປະເທດໃດກໍຕາມ ຊິຮັບໃຊ້ຢູ່ໃນໂບດໃດ ອົງກອນໃດ ມີຂອງປະທານໃດ ຄົນທີ່ຖືກການທຳງານທີ່ມາຈາກພະວິນຍານບໍລິສຸດນີ້ ຢູ່ບໍ່ໄດ້. ຮາເລລູຍາ! ຈະມີຄວາມກ້າແບບເໜືອທຳມະຊາດ ຄວາມກ້າແບບມັນຜິດປົກກະຕິ ເພາະເປັນການທຳງານຂອງພະວິນຍານບໍລິສຸດ ເພາະບໍ່ແມ່ນຄວາມກ້າຫານຂອງເຮົາ ເພາະບໍ່ແມ່ນກຳລັງຂອງເຮົາ. ສະນັ້ນ ການປະກາດ ການຮັບໃຊ້ພະເຢຊູຄຣິດ ການປະກາດຂ່າວປະເສີດ ບໍ່ແມ່ນສະຕິປັນຍາຂອງເຮົາ ບໍ່ແມ່ນຄວາມຮູ້ຂອງເຮົາ ບໍ່ແມ່ນກຳລັງຂອງເຮົາ ແຕ່ເປັນລິດເດດ ເປັນລິດອຳນາດ ການຫົດສົງ ການເຈີມທີ່ມາຈາກພະວິນຍານບໍລິສຸດເທົ່ານັ້ນ. ພີ່ນ້ອງທີ່ຮັກ, ອີງຕາມພະຄຳຂອງພະເຈົ້າ ກິດຈະການບົດທີ 1 ຂໍ້ 8 ເລີ່ມຈາກການເປັນພະຍານ ສາວົກຂອງພະເຢຊູເລີ່ມຈາກການເປັນພະຍານຝ່າຍພະເຢຊູຈາກກຸງເຢຣູຊາເລັມ ເພາະການຫົດສົງ ການເທຂອງພະວິນຍານ ການເຈີມຂອງພະວິນຍານລົງມາເໜືອຊີວິດຂອງພວກເພິ່ນ. ໃນກິດຈະການບົດທີ 2 ຂໍ້ 4 ບອກວ່າ ຄົນທັງຫຼາຍເຕັມລົ້ນດ້ວຍພະວິນຍານບໍລິສຸດຂອງພະເຈົ້າ 120 ຄົນ 120 ຄົນ ເຕັມລົ້ນກັບພະວິນຍານບໍລິສຸດ ແລະ ຕັ້ງຕົ້ນປາກພາສາຕ່າງໆ ຕາມພະວິນຍານຊົງນຳ ໄດ້ເລີ່ມເປັນພະຍານຝ່າຍພະເຢຊູ ເວົ້າອອກມາ ເພາະວ່າເມື່ອເຕັມລົ້ນແລ້ວກໍລົ້ນອອກມາຈາກທາງປາກເນາະ. ສະນັ້ນ ຢາກໜູນໃຈພີ່ນ້ອງ ຜູ້ໃດຢ້ານ ຜູ້ໃດອາຍ ອະທິຖານ ສັ່ງປະຕິເສດວິນຍານແຫ່ງຄວາມຢ້ານກົວອອກໄປ ແລ້ວຂໍການເຕັມລົ້ນທີ່ມາຈາກພະວິນຍານ ຖ້ວມລົ້ນເຂົ້າມາໃນຊີວິດ ແລ້ວການປະກາດ ການຮັບໃຊ້ ການເປັນພະຍານ ມັນໄປໃນຕົວເປັນໂອໂຕມາຕິກ ບໍ່ຕ້ອງໄປຂຽນໃສ່ເຈ້ຍດອກ. ໂອ້ຍ ຮາເລລູຍາ ຂອບຄຸນພະເຢຊູເນາະ. ເອົາ ອັນນີ້ຄືຄຳຕອບເດີ. ສະນັ້ນ ນ້ອງຜູ້ທີ່ຖາມ ນ້ອງຫຼືຫຼານຜູ້ທີ່ຖາມຄຳຖາມໂຕນີ້ ໃຫ້ຟັງ ແລະ ເອົາຄຳຕອບບົດຮຽນ ເອົາຈາກພະຄຳຂອງພະເຈົ້າໃຫ້ແລ້ວວ່າ ເຮົາຈະມີຄວາມກ້າຫານໃນການປະກາດ ຫຼື ຮັບໃຊ້ພະເຈົ້າ ຫຼື ປະກາດຂ່າວປະເສີດອີກຄັ້ງໄດ້ຈັ່ງໃດ? ສິ່ງເຫຼົ່ານີ້ນະ ເກີດຂຶ້ນກັບບັນດາຄຣິສຕຽນໃນບົນໂລກນີ້. ເວລາບາງຄົນໄດ້ຮັບເຊື່ອພະເຢຊູ ຫຼື ມີປະສົບການກັບພະວິນຍານບໍລິສຸດໃໝ່ໆ ຮັບການເຈີມ ກາຍໄປການຟື້ນຟູ ເກີດຄວາມກ້າຫານ ຢາກເວົ້າ ຢາກທຳ ຢາກປະກາດ. ເມື່ອຖືກບັນຫາ ເມື່ອຖືກການຂົ່ມເຫງມາບາດນີ້ ຖືກການເວົ້າໃຫ້ ຖືກການຂູ່ ຖືກການປະນາມ ຖືກການລົບຫຼູ່ ໂອ້ ພາກັນຖອຍ ຢຸດ ແບບບໍ່ກ້າ ແລ້ວກໍແບບເຮັດໃຫ້ຈິດໃຈເຊີຊາ. ບໍ່ແມ່ນນ້ຳພະໄທຂອງພະເຈົ້າ, ແຕ່ນ້ຳພະໄທຂອງພະເຈົ້າ ໃຫ້ເຮົາມີຄວາມຮ້ອນຮົນໂດຍພະວິນຍານບໍລິສຸດ. ຢູ່ໃນໂຣມບົດທີ 12 ຂໍ້ 11 ຈົ່ງຮ້ອນຮົນໂດຍພະວິນຍານ ແລະ ການປະກາດເປັນຫົວໃຈ ເປັນນ້ຳພະໄທຂອງພະບິດາຂອງພະເຢຊູຄຣິດ ເປັນພະບັນຫາບັນຊາ ເປັນຄຳສັ່ງ. ສະນັ້ນ ຢ່າຢ້ານ ຢ່າກົວ, ຈົ່ງເປັນພະຍານຕໍ່ໄປ, ຈົ່ງປະກາດຕໍ່ໄປ. ຖ້າຜູ້ໃດຢ້ານກົວ, ສັ່ງວິນຍານແຫ່ງຄວາມອັບອາຍ, ແຫ່ງຄວາມຢ້ານ, ຄວາມກົວອອກໄປ, ແລ້ວເປີດໃຈຮັບເອົາການເຕັມລົ້ນຈາກພະວິນຍານບໍລິສຸດ. ເອເມນ. ໂອເຄ, ສະນັ້ນຈະຢຸດໃນວັນນີ້, ຈະອະທິຖານ. ຜູ້ໃດຢ້ານ, ເປີດໃຈຮັບເດີ, ຮັບອະທິຖານນຳ. ເປີດໃຈເລີຍ, ໃນເວລານີ້ຊິອະທິຖານເຜື່ອ. ຮາເລລູຍາ. ພະລາຊະບິດາເຈົ້າ, ໃນເວລານີ້ລູກອະທິຖານສົ່ງຕໍ່ຄວາມກ້າຫານ ໂດຍການຊົງສະຖິດ, ໂດຍການຫົດສົງ, ການເຈີມຂອງພະວິນຍານບໍລິສຸດຂອງພະເຈົ້າ, ທີ່ຈະຖ້ວມລົ້ນໃນຊີວິດຂອງທຸກຄົນ ແລະ ລູກອະທິຖານສັ່ງຜູກມັດທຳມ້າງ ວິນຍານຊົ່ວຜີຮ້າຍ ວິນຍານຢູ່ໃນຄວາມກົດດັນ ໃນຄວາມຢ້ານກົວ ໃນຄວາມອັບອາຍ ເຮົາປະກາດ ເຮົາໃຊ້ສິດທິອຳນາດສັ່ງທຸກວິນຍານອອກໄປ. ສິ່ງທີ່ມັນຖ່ວງດຶງໃນຊີວິດຂອງຄຣິສຕຽນ ທີ່ບໍ່ໃຫ້ມີຄວາມກ້າ ທີ່ບໍ່ໃຫ້ມີຄວາມເດັດດ່ຽວໃນການປະກາດການຮັບໃຊ້, ເຮົາສັ່ງທັບມ້າງກິດຈະການ ກິດຈະການຂອງວິນຍານຊົ່ວຜີຮ້າຍ ເນື້ອໜັງທຸກຮູບແບບ ຈົ່ງຫຼຸດ ຈົ່ງແຕກ ຈົ່ງຫັກອອກໄປໃນພະນາມພະເຢຊູ ແລ້ວປະກາດເສລີພາບ ເສລີພາບໃນພະວິນຍານບໍລິສຸດຂອງພະເຈົ້າ, ກຳລັງ ການຟື້ນຟູ, ຄວາມກ້າຫານ, ຄວາມໜັກແໜ້ນ, ຄວາມເຂັ້ມແຂງ, ຄວາມເດັດດ່ຽວ ໃນພະນາມພະເຢຊູ ຖ້ວມລົ້ນໃນຊີວິດຂອງພີ່ນ້ອງ. ພະວິນຍານບໍລິສຸດຂອງພະເຈົ້າເຄື່ອນໄຫວ, ຂະເຍົາໃນຫົວໃຈ, ປ່ຽນແປງ, ນຳການປົດປ່ອຍຟື້ນຟູ ໃນພະນາມພະເຢຊູໃນເວລານີ້. ຮັບເອົາດ້ວຍຄວາມເຊື່ອ, ໃຫ້ພີ່ນ້ອງປະກາດເຊື່ອ ແລະ ຮັບເອົາກຳລັງ, ຮັບເອົາການຫົດສົງ, ການເຈີມຂອງພະວິນຍານ, ຮັບເອົາຄວາມກ້າຫານຈາກພະວິນຍານບໍລິສຸດຂອງພະເຈົ້າ, ຮັບເອົາຄວາມເຂັ້ມແຂງ, ຄວາມເດັດດ່ຽວ ດ້ວຍຄວາມເຊື່ອໃນພະນາມພະເຢຊູຄຣິດເຈົ້າ. ຜູ້ໃດເຊື່ອແບບໃດ ໄດ້ແບບນັ້ນ. ຜູ້ໃດຫວ່ານສິ່ງໃດ ເກັບກ່ຽວແບບນັ້ນ. ກາລາເຕຍບົດທີ 6 ຂໍ້ 7. ຂໍໃຫ້ທຸກຢ່າງເປັນໄປຕາມຄວາມເຊື່ອຂອງພີ່ນ້ອງ. ເອເມນ. ເຊື່ອໃນການເຕັມລົ້ນ ໄດ້ຮັບການເຕັມລົ້ນ. ເຊື່ອໃນການຊົງສະຖິດ, ຊົງສະຖິດອັນໜາແໜ້ນ, ຄວາມກ້າຫານ, ໄຊຊະນະ, ເສລີພາບຂອງພະວິນຍານ ກໍຈະໄດ້ຮັບແບບນັ້ນ. ເອເມນ. ຂອບຄຸນພະເຢຊູ. ຈັ່ງຊັ້ນໃຫ້ພະເຢຊູໄດ້ຮັບກຽດ. ອັນນີ້ຄືຄຳຕອບສຳລັບຄົນທີ່ມີຄວາມຢ້ານ. ຜູ້ໃດຢ້ານ, ຜູ້ໃດອາຍ, ຟັງແລ້ວກໍເປີດໃຈຮັບເອົາເດີ ພີ່ນ້ອງເດີ. ເອເມນ. ຜູ້ໃດມີຄຳຖາມສິ່ງໃດ, ພີ່ນ້ອງສາມາດຂຽນຕັ້ງຄຳຖາມມາ ແລ້ວຈະອ່ານ ແລ້ວຈະຕອບ ແລ້ວຈະເອົາເປັນບົດຮຽນມາແບ່ງປັນພີ່ນ້ອງຕໍ່ໆໄປ. ໃຫ້ພະເຢຊູໄດ້ຮັບກຽດເນາະ. ເອົາ ບາຍບາຍ, ພົບກັນໃໝ່ໃນຄລິບໜ້າເນາະ, ວິດີໂອໜ້າ. ບາຍບາຍ. ເຂັ້ມແຂງເດີ, ຢ່າຢ້ານເດີ. ຂອບຄຸນພະເຢຊູ. ຈົ່ງເຂັ້ມແຂງ ແລະ ກ້າຫານ. ເອເມນ. ຮັກທຸກຄົນເດີ ໃນນາມພະເຢຊູ. ເອເມນ. ໄປກ່ອນ. ບາຍບາຍ.